ສະບາຍດີທຸກທ່ານ ສະບາຍດີ. ຂ້າພະເຈົ້າ ທອງໄຊ ເພຊາ ເພັດເມືອງລາວ. ມື້ນີ້ຂ້າພະເຈົ້າຈະມາໃຫ້ຄວາມຮູ້ເນາະ ເລື່ອງລາວວິທີການເຮັດທຸລະກິດເຄືອຂ່າຍ ວ່າເຮົາຊິເຮັດທຸລະກິດເຄືອຂ່າຍ ເຮົາຊິໄປຫາລູກຄ້າຢູ່ໃສ ຫາຄູ່ຄ້າຢູ່ໃສ ຫຼືວ່າເວົ້າລວມກໍຄືເຮົາຊິໄປຫາຄົນເຂົ້າສູ່ອົງກອນຂອງເຮົາ ເຂົ້າສູ່ທີມຂອງເຮົາ ຫາຢູ່ໃສ? ເພາະວ່າຂໍ້ຈຳກັດຂອງຄົນມັນກໍຫຼາຍເນາະ ເວລາເຮົາໄປຊວນ ຂ້ອຍຢາກເຮັດນຳຢູ່ ຂ້ອຍບໍ່ຮູ້ຈັກຄົນ ເຂົາເວົ້າບໍ່ເປັນນະ ຈັກຊິບອກໃຜ ຈັກຊິຊວນໃຜ ຈັກຊິຂະຫຍາຍໃຜ ຈັ່ງຊີ້ນະ. ຊຶ່ງມັນຊິມີຈັ່ງຊີ້ໄປໝົດເລີຍ ຖ້າເປັນໃນວົງການຂອງທຸລະກິດເຄືອຂ່າຍທຸກທ່ານເນາະ. ສະນັ້ນ ທຸກທ່ານເນາະ ຢ່າງຄລິບທີ່ຜ່ານມາ ຂ້າພະເຈົ້າກໍໄດ້ບອກເລົ່າໃຫ້ຟັງວ່າ ເຮົາຕ້ອງການຄົນຢູ່ສອງກຸ່ມ ກໍຄືຄົນທີ່ເປັນຄູ່ຄ້າກັບຄົນທີ່ເປັນລູກຄ້າເນາະ. ຄັນຄົນທີ່ເປັນຄູ່ຄ້າ ໝາຍວ່າຄົນທີ່ມາວາງແຜນ ຂັບເຄື່ອນງານ ແຜນງານນຳເຮົາ ເພື່ອສ້າງລາຍໄດ້ເຂົ້າສູ່ບ້ານ ເຂົ້າສູ່ເຮືອນເນາະ. ສອງ ກໍຄືລູກຄ້າ ລູກຄ້ານີ້ຄືບຸກຄົນທີ່ມາມ່ວນມາທ່ຽວເນາະ ມາຮ່ວມຈັບລາງວັນພິເສດຕ່າງໆກັບເຮົາເນາະ. ສະນັ້ນ ສອງກຸ່ມນີ້ແຍກໃຫ້ກັນກ່ອນ. ທີນີ້ຈະມາເວົ້າໃຫ້ຟັງວ່າເຮົາຊິໄປເຊື່ອມຫາຄູ່ຄ້າຢູ່ໃສ ຫາລູກຄ້າຢູ່ໃສ ໃນທ່າມກາງທີ່ແບບວ່າເຮົາບໍ່ຮູ້ຈັກໃຜ ຫຼືວ່າເຮົາຮູ້ຈັກໜ້ອຍຄົນຈັ່ງຊີ້ນະ. ສະນັ້ນທຸກທ່ານເນາະ ຕ້ອງມາເຂົ້າໃຈໂຕນີ້ກ່ອນເດີ. ຜູ້ຄົນທີ່ເຮົາຈະຕ້ອງໄປຫານີ້ນະເນາະ ທີ່ເຮົາຕ້ອງໄດ້ໄປຫານີ້ ຈະມີຢູ່ສອງກຸ່ມໃຫຍ່ໆເທົ່ານັ້ນເອງຊະເນາະ. ກໍຄືກຸ່ມທີໜຶ່ງ ເອີ້ນວ່າຄົນທີ່ເຮົາຮູ້ຈັກ. ສະນັ້ນຕອນນີ້ນີ້ ຖ້າໃນທຸລະກິດເຄືອຂ່າຍເນາະ ຖ້າເປັນແຜນໄບນາຣີ ກໍຄືແຜນໜຶ່ງແຕກສອງຫັ້ນນະ ອັນນັ້ນໝາຍຄວາມວ່າ ລະຫັດໜຶ່ງທີ່ເຮົາເລີ່ມຕົ້ນເຮັດທຸລະກິດນີ້ ເຮົາຊິຮູ້ຈັກເປັນ 20 ຄົນ 100 ຄົນກໍແລ້ວແຕ່ເນາະ ບໍ່ມີຄວາມໝາຍປານໃດຊະເນາະ. ກໍຄືເຮົາຫາພຽງແຕ່ສອງຄົນເປັນຖານກ່ອນ. ຖ້າວ່າເຮົາຫາຄົນທີ່ເຮົາຮູ້ຈັກນີ້ ສອງຄົນນີ້ ເຂົ້າມາໄດ້ກ່ອນ ອັນນີ້ຄືຈຸດກຳເນີດທີ່ດີທາງດ້ານການເຮັດທຸລະກິດ. ສະນັ້ນ ສອງຄົນທີ່ຂ້າພະເຈົ້າເວົ້າວ່າໃນກຸ່ມທີ່ຮູ້ຈັກນີ້ ກໍຄືບໍ່ແມ່ນກຸ່ມລູກຄ້າເດີ ໝາຍຄວາມວ່າກຸ່ມທີ່ເຮົາຈະເອົາມາເປັນຄູ່ຄ້າ. ສະນັ້ນ ຄູ່ຄ້າອາດຈະມາເປັນຜູ້ເຊື່ອມ ເປັນນາຍໜ້າໃຫ້ເຮົາກ່ອນກໍໄດ້ ຫຼືເຂົ້າມາປຶບຢາກມາເປັນຄົນຂາຍກໍໄດ້ ຫຼືເຂົ້າມາປຶບຢາກເປັນຜູ້ຂະຫຍາຍເຄືອຂ່າຍລູກຄ້າ ຫຼືວ່າເຄືອຂ່າຍຄູ່ຄ້າຕໍ່ເລີຍກໍໄດ້ເນາະ. ສະນັ້ນ ສາມກຸ່ມນີ້ຫຼັກໆທີ່ເຮົາຈະພົບເຈີ ໜຶ່ງ ລູກຄ້າ ສອງ ກໍຄືຄົນທີ່ຈະເຂົ້າມາເປັນຄູ່ຄ້າເນາະ. ໃນຄູ່ຄ້າກໍຄືເຂົາອາດຈະມາເປັນຜູ້ເປັນນາຍໜ້າເນາະ ນາຍໜ້າ ແລ້ວກະມາເປັນຜູ້ຂາຍ ມາເປັນຜູ້ຂະຫຍາຍ ກໍແລ້ວແຕ່. ແຕ່ວ່າຕອນນີ້ກໍຄືເຮົາເຮັດວຽກກັບຄົນທີ່ເຮົາຮູ້ຈັກກ່ອນເນາະ ຈາກເຮົາຮູ້ຈັກ 10 ຄົນ ເຫຼືອສອງຄົນ ກໍແລ້ວແຕ່ ເຮົາເອົາຈາກຈຸດນີ້. ຫຼັງຈາກນັ້ນແລ້ວ ເຮົາໄປເອົາສອງຄົນເຂົ້າມາແລ້ວເນາະ ເຮົາກໍພາເຂົາເຮັດໄດ້ບັດນີ້ ພາເຂົາຫາເງິນເຂົ້າບ້ານວ່າຊັ້ນຊະ. ສະນັ້ນ ເຮົາໄດ້ສອງຄົນມາ ເຮົາຕ້ອງພາເຂົາຫາເງິນເຂົ້າບ້ານເຂົາ ໂດຍເລີ່ມຕົ້ນຈາກໃສ? ເລີ່ມຕົ້ນຈາກສິ່ງທີ່ເຂົາຢາກເຮັດກັບເຮົາ ໃນນາມຂອງຄູ່ຄ້າ ໃນນາມຄູ່ຄ້າເດີ ບໍ່ແມ່ນວ່າຢາກເຮັດກັບເຮົາໃນນາມລູກຄ້າ. ສະນັ້ນ ແຕ່ວ່າການຢາກເຮັດໃນນາມຄູ່ຄ້າ ຫົວຂໍ້ທຳອິດທີ່ເຂົາຕ້ອງເຮັດຄື ເຂົາຕ້ອງການເປັນນາຍໜ້າ ເປັນຜູ້ເຊື່ອມ ເພາະວ່າບຸກຄົນເຂົ້າມາໃໝ່ໆນີ້ ເຂົາຈະບໍ່ມີຂໍ້ມູນ ບໍ່ມີຄວາມຮູ້ ບໍ່ຮູ້ວິທີຊິໄປເວົ້າຈັ່ງໃດ ຈັກຊິເວົ້າຈັ່ງໃດ ຈັກສິນຄ້າມັນດີຈັ່ງໃດ ເຂົາເວົ້າບໍ່ເປັນ ເຂົາເລີຍວ່າຕ້ອງອາໄສເຮົາເນາະ ໄປບັນຍາຍເລື່ອງແຜນທຸລະກິດບໍ ຈະຂະຫຍາຍຕໍ່ ຫຼືເຂົາຈະມາເປັນລູກຄ້າ ຕ່າງໆກໍແລ້ວແຕ່ ໝາຍວ່າເຂົາຫັ້ນເວົ້າບໍ່ເປັນ. ສະນັ້ນ ເຮົາໄປຊ່ອຍຄົນທີ່ຮູ້ຈັກສອງຄົນນີ້ໃຫ້ໄດ້ ໃນການເປັນຄຳປາກຄຳເວົ້າ ເປັນຄວາມຮູ້ ເປັນຂໍ້ມູນຂ່າວສານ. ໂຕນີ້ຄືຕົວທ່ານຕ້ອງເປັນຄົນໄປເວົ້າ ໂດຍທີ່ໃຫ້ຄົນທີ່ເຮົາຮູ້ຈັກນີ້ ທີ່ເພິ່ນເຂົ້າມາໃນອົງກອນ ໃຫ້ເຂົາເປັນພຽງແຕ່ຜູ້ເຊື່ອມ ເອີ້ນວ່ານາຍໜ້າ ເຂົ້າໃຈເນາະ? ໃຫ້ເຂົາເປັນນາຍໜ້າ. ພໍນາຍໜ້າໄປປຶບແລ້ວ ເຂົາເຊື່ອມໄປແລ້ວປຶບ ເຂົາກໍຊິໄປນັດຄົນທີ່ເປັນໝູ່ເຂົາອີກ ທີ່ເຂົາຮູ້ຈັກກັນຫັ້ນແຫຼະ ອາດຈະສອງຄົນ ຫຼືອາດຈະຫຼາຍຄົນ ແລ້ວແຕ່ເນາະ. ກໍຄືເຂົານັດມາປຶບ ມັນກໍກາຍເປັນຄົນກຸ່ມສອງສຳລັບເຮົາ ແມ່ນບໍ່? ເຮົາກໍໄດ້ຄົນທີ່ບໍ່ຮູ້ຈັກມາຢູ່ໃນພະນັກງານ ເຫັນບໍ່? ຄົນທີ່ບໍ່ຮູ້ຈັກກໍມານຳໃຜ? ມານຳຄົນເຮົາຮູ້ຈັກນັ້ນແຫຼະ ເອົາງ່າຍຊະ. ສະນັ້ນ ຖ້າເຮົາສາມາດທີ່ຈະພາຄົນທີ່ເຮົາຮູ້ຈັກນັ້ນ ສາມາດເຮັດໃຫ້ເຂົາສົມຫວັງໃນສິ່ງທີ່ເຂົາຖະໜັດ ຫຼືວ່າເຂົາຢາກເປັນ ໂດຍທີ່ມີເຮົາເປັນຜູ້ຊ່ວຍ ເຂົາຢາກເປັນຜູ້ເຊື່ອມ ຢາກເປັນນາຍໜ້າ ເຂົານັດຄົນໄວ້ ລວມຄົນໄວ້ ກຸ່ມລູກຄ້າ ກຸ່ມຄູ່ຄ້າກໍແລ້ວແຕ່ ໃຫ້ເຮົານີ້ເປັນຜູ້ໃຫ້ຂໍ້ມູນ ໃຫ້ຄວາມຮູ້ ໃຫ້ວິຊາການ ໃຫ້ການປິດການຂາຍ ແລະ ເຮັດໃຫ້ຂອງມັນຂາຍໄດ້ຈິງໆ ແລ້ວຄົນທີ່ເຮົາຮູ້ຈັກ ທີ່ເຮົາພາມາສອງຄົນ ເຂົາເກີດມີລາຍໄດ້ເຂົ້າເຮືອນເຂົາ. ນັ້ນຄືຈຸດກຳເນີດຂອງທຸລະກິດທີ່ດີ. ນັ້ນຄືຈຸດກຳເນີດທຸລະກິດທີ່ດີທຸກທ່ານ. ຫຼັງຈາກນັ້ນແລ້ວ ຢ່າລືມວ່າຄົນທີ່ຮູ້ຈັກນັ້ນ ເຂົາຈະເຊື່ອມຄົນຕໍ່ໄປເນາະ ທີ່ເປັນຄົນຮູ້ຈັກຂອງເຂົາອີກທີໜຶ່ງ. ແຕ່ວ່າຄົນຮູ້ຈັກຂອງເຂົາກາຍເປັນກຸ່ມສອງຂອງເຮົາ ນັ້ນກໍຄືຄົນທີ່ເຮົາບໍ່ຮູ້ຈັກ. ເຫັນບໍ່? ທ່ານສັງເກດວ່າ ເວລາເຮົາເຊື່ອມຄົນ ຫຼືເວລາເຮົາຫາລູກຄ້ານີ້ ເຮົາຫາຜ່ານຄົນທີ່ເຮົາຮູ້ຈັກ. ເພາະວ່າຄົນທີ່ບໍ່ຮູ້ຈັກ ກໍຄືຄົນທີ່ເຮົາຮູ້ຈັກນີ້ ແນະນຳມາ ລວມຄົນມາ. ທ່ານບໍ່ງົງເນາະ? ຊຶ່ງນີ້ຄືຫຼັກການເນາະທ່ານເນາະ. ຫຼັກການຫຼັກໆ ໃຜຟັງອອກ ໃຜເຂົ້າໃຈ ໃຜເດີນເກມໂຕນີ້ໄດ້ ນີ້ຄືຈຸດກຳເນີດຂອງທຸລະກິດເຄືອຂ່າຍ ມາຈາກເຮົາເຮັດວຽກກັບຄົນຮູ້ຈັກ ແລ້ວຄົນຮູ້ຈັກນັ້ນ ເຂົາກໍໄປແນະນຳຄົນຮູ້ຈັກເຂົາຕໍ່ ແຕ່ວ່າອາໄສເຮົານີ້ເປັນຂໍ້ມູນ ເປັນຄວາມຮູ້ ເປັນວິຊາການ ເປັນຜູ້ປິດການຂາຍ ແລ້ວເຮົາກໍຈະໄປຊ່ອຍເຫຼືອເຂົາ. ເຮົາສາມາດທີ່ຈະບັນຍາຍ ແລ້ວກໍເກີດການຄ້າຂາຍໄດ້ ແລະ ມີເງິນເຂົ້າບ້ານໃຫ້ກັບຄົນທີ່ເຮົາຮູ້ຈັກ ທີ່ເຮັດນຳເຮົາສອງຄົນທຳອິດ ເຫັນບໍ່? ສະຫຼຸບງ່າຍໆ ຄັນເຮົາຢາກສ້າງເຄືອຂ່າຍໄດ້ ບໍ່ຈຳເປັນຕ້ອງຮູ້ຈັກໃຜມາກມາຍກ່າຍກອງເນາະ. ຫາຄົນມາແຕ່ສອງຄົນທີ່ຮູ້ຈັກ ແລ້ວມາວາງແຜນຫຼັກໆ ເປົ້າໝາຍຫຼັກໆທີ່ເຂົ້າມາຄືໃຫ້ເປັນຄູ່ຄ້າ ໂດຍທີ່ເຂົາເປັນຜູ້ເຊື່ອມ ແລະ ເປັນຜູ້ຂາຍ ເປັນຜູ້ຂະຫຍາຍກັບເຮົາ. ຫຼັງຈາກນັ້ນແລ້ວ ແນ່ນອນວ່າເຂົາເຂົ້າມາແລ້ວ ເຂົາວິຊາການເຂົາບໍ່ມີ ຄວາມຮູ້ບໍ່ມີ ເຂົາຕ້ອງອາໄສຕົວເຮົານີ້ເປັນຄົນມີຄວາມຮູ້ ເປັນຄົນເວົ້າ ເປັນວິຊາການ ເປັນຜູ້ປິດການຂາຍ. ສະນັ້ນ ຖ້າວ່າເຮົາຢາກສຳເລັດໃນທຸລະກິດນີ້ ເຮົາເອງຕ້ອງເພິ່ງເຮົາເອງ. ຢ່າຊິໄປເພິ່ງອັບລາຍຂຶ້ນເທິງອີກ ຢ່າຊິໄປເພິ່ງຜູ້ອື່ນຂຶ້ນເທິງອີກ ເພາະຖ້າເພິ່ງຂຶ້ນໄປເທິງໄປອີກນີ້ ຄວາມສຳເລັດນັ້ນຈະບໍ່ໝັ້ນຄົງ ແລະກໍບໍ່ແນ່ນອນ. ເພາະວ່າຫຍັງ? ເພາະເຮົາໄປອາໄສຊີວິດຂອງຄົນອື່ນ ເຂົາກໍຕ້ອງມີວຽກຂອງເຂົາ ເຂົາກໍຕ້ອງຫາເງິນເຂົ້າບ້ານເຂົາ ເຂົາກໍຕ້ອງມີທີມງານອື່ນທີ່ຕ້ອງໄປທຳຄືກັນ. ສະນັ້ນ ຖ້າເຮົາຢາກສຳເລັດ ເຮົາຕ້ອງເພິ່ງເຮົາເອງ ຝຶກເຈົ້າຂອງເອງນີ້ ປ່ຽນແປງເຈົ້າຂອງເອງນີ້ ພັດທະນາເຈົ້າຂອງເອງນີ້ ໃຫ້ແຕກຕ່າງຈາກເດີມເນາະ ໃຫ້ເປັນບຸກຄົນທີ່ໜ້າເຊື່ອຖື ໃຫ້ບຸກຄົນທີ່ເວົ້າໄປແລ້ວປຶບ ສາມາດເອົາເງິນເຂົ້າບ້ານໄດ້. ຫຼັງຈາກນັ້ນແລ້ວ ໄອ້ກຸ່ມລູກຄ້າ ກຸ່ມສະມາຊິກ ເຂົາຈະຕາມມາເອງ ແຕ່ບໍ່ແມ່ນວ່າເຮົານີ້ໄປໄລ່ລ່າເອົາຄົນດຽວເຮົາ ອ້ອມທີບອ້ອມແດນ ບໍ່ແມ່ນເນາະ. ໝາຍວ່າເຮົາຫາຄົນທີ່ເປັນຜູ້ເຊື່ອມທຳອິດໃຫ້ໄດ້ພຽງແຕ່ສອງສາຍ ກໍຄືສອງຄົນ ຝັ່ງຊ້າຍຝັ່ງຂວາ. ຫຼັງຈາກນັ້ນແລ້ວ ໃຫ້ເຮົານີ້ວາງແຜນ ແລ້ວກໍຈັບມືກັບສອງຄົນນີ້ ຊ້າຍຂວານີ້ ເຊື່ອມຄົນລົງໄປ ໂດຍທີ່ວ່າເຮົານີ້ເປັນຜູ້ເວົ້າ ເປັນຜູ້ວ່າ ເປັນຜູ້ຂາຍ ແລ້ວເກີດຜົນປະໂຫຍດໃຫ້ກັບຄົນທີ່ເປັນຕົ້ນສາຍຂອງເຮົານີ້ ຄືຄົນເຮົາຮູ້ຈັກ ແລ້ວຄົນທີ່ບໍ່ຮູ້ຈັກຕ່າງໆ ກໍຊິຕາມມາເລື້ອຍໆ ເລື້ອຍໆ ຈາກການກັອບປີ້ວາງ ກັອບປີ້ວາງ ກັອບປີ້ວາງ ເຫັນບໍ່? ອັນນີ້ຄືວິທີການເຮັດທຸລະກິດ ຄືເລີ່ມຕົ້ນຈາກການເຮັດວຽກກັບຄົນຮູ້ຈັກ ສ່ວນຄົນບໍ່ຮູ້ຈັກຈະຕາມມາເອງ ເມື່ອຄົນຮູ້ຈັກທີ່ເຮົາທຳງານນຳກັນທຳອິດນີ້ໄດ້ປະໂຫຍດນັ້ນເອງ ທຸກທ່ານເນາະ. ເຂົ້າໃຈຈຸດນີ້ແລ້ວ ທຸລະກິດຂອງທ່ານຈະປະສົບຄວາມສຳເລັດຂຶ້ນມາເອງ.